ມື້ນີ້ຊິມາຖາມອັນແມ່ ຄວາມຮູ້ສຶກແມ່ທີ່ເພິ່ນມາທ່ຽວປະເທດໄທ ທຸກຄົນວ່າເປັນຈັ່ງໃດ. ມື້ນີ້ເພິ່ນມາຫານ້ອງມິມີ ມາຢູ່ນຳນ້ອງມິມີແລ້ວ ເປັນຈັ່ງໃດແມ່ ມາທ່ຽວປະເທດໄທ? ມ່ວນ ຄວາມຮູ້ສຶກກະດີໃຈວ່າປະເທດໄທນີ້ຈະເລີນຫຼາຍເນາະ. ແມ່ນບໍ່? ມ່ວນ ບໍ່ຢາກເມືອແລ້ວຕິ? ບໍ່ ບໍ່ຢາກເມືອ ຈະຢູ່ປະເທດໄທໄປແລ້ວ. ລ່າສຸດບໍ່ຢາກເມືອບ້ານແລ້ວເດີທຸກຄົນ. ແມ່ຢາກຫຼິ້ນຢູ່ພີ້ແລ້ວ ຢາກຢູ່ກຸງເທບແລ້ວ ບໍ່ຢາກເມືອບ້ານແລ້ວ. ມັນມ່ວນແຫຼະເນາະ. ເພິ່ນບອກວ່າມັນມ່ວນ. ຄວາມຈະເລີນກໍກວ່າ ແຕ່ບ້ານເຮົາກໍຈະເລີນຢູ່ ແຕ່ວ່າຈະເລີນບໍ່ຄືກັນ. ຈະເລີນຄົນລະແບບເນາະ. ຄົນລະແບບ ກະຊິຮູ້ສຶກວ່າທາງພີ້ມັນຈະເລີນກວ່າ ມີລົດມີລາງ ລົດກໍຫຼາຍ ຕຶກກໍຕຶກສູງໆ ບໍ່? ສູງໆ ບ່ອນທ່ອງທ່ຽວກໍຫຼາຍ ມີລົດໄຟຟ້າ ລົດອີ່ຫຍັງ ລົດໃຕ້ດອກໃຕ້ດິນ ຂີ່ລົດໄຟ ແລ້ວກໍຂີ່ອີ່ຫຍັງ ບັນໄດເລື່ອນບໍ່? ຂີ່ບັນໄດລັອກບັນໄດເລື່ອນບໍ່? ລູກໆພາໄປທ່ຽວເນາະ. ມ່ວນບໍ່? ໄປວັດໄປວາມ່ວນຫັ້ນແຫຼ້ວ. ຈະເລີນແຮງເນາະ. ຈະເລີນແຮງກວ່າເມືອງລາວຢູ່ດອກ. ເມືອງລາວກໍບ່ອນຈະເລີນກໍຈະເລີນເນາະ. ຈະເລີນຄົນລະແບບເນາະ. ຄືບ້ານຍາຍນີ້ເປັນບ້ານນອກບ້ານນາ ກະຄວາມຈະເລີນກໍສ່ຳບ້ານນອກບ້ານນາແລ້ວ. ຍັງມີທາງດິນແດງຢູ່ເນາະ. ຍັງມີທາງແດງ. ອັນນີ້ເພິ່ນຈະເລີນແຮງດີຢູ່ປະເທດໄທເນາະ. ແມ່ນ. ທາງໄປມາກໍສະດວກສະບາຍ. ຖະໜົນຫົນທາງ ລົດກໍສະບາຍ ຢາກໄປຍາມໃດກໍໄດ້ໄປ. ມາຮັບຮອດເຮືອນເນາະ.